ເປີດນຳໃຊ້ເສັ້ນທາງເບຕົງເສີມເຫຼັກ ເຂົ້າບ້ານບຶງຂາມ, ຕາແສງເມືອງໄຊ, ເມືອງສາລະວັນ, ແຂວງສາລະວັນ ພາຍຫຼັງກໍ່ສ້າງສຳເລັດພາຍໃນ 12 ວັນ ເລີ່ມແຕ່ວັນທີ 10 ມີນາ 2026 ເປັນຕົ້ນມາ ດ້ວຍພະລັງຄວາມສາມັກຄີຂອງປະຊາຊົນພາຍໃນບ້ານບຶງຂາມ, ໂດຍແມ່ນທຶນກໍ່ສ້າງຈາກຫຼາຍພາກສ່ວນ ລວມມູນຄ່າຫຼາຍຮ້ອຍລ້ານກີບ. ທ່ານ ອຶງ ຄຳພູວົງ ຮອງນາຍບ້ານບຶງຂາມ ລາຍງານໃຫ້ຮູ້ວ່າ ການກໍ່ສ້າງທາງເບຕົງເສີມເຫຼັກເຂົ້າບ້ານບຶງຂາມ ທີ່ເປີດນຳໃຊ້ໃນຄັ້ງນີ້ ແມ່ນເລີ່ມຈາກເສັ້ນທາງເລກທີ 15 ສາລະວັນ ຫານາປົງ ຈຸດໂຮງຮຽນປະຖົມບຶງຂາມ ເຂົ້າໄປໃນບ້ານ ມີຄວາມຍາວ 530 ແມັດ, ກວ້າງເກືອບ 6 ແມັດ, ໜາ 12 ຊັງຕີແມັດ, ມີແຮງງານປະຊາຊົນເຂົ້າຮ່ວມ 800 ກວ່າເທື່ອຄົນ. ໂດຍໄດ້ຮັບທຶນຈາກການປະກອບສ່ວນຂອງບໍລິສັດຜູ້ປະກອບການ, ພໍ່ຄ້າຊາວຂາຍ ແລະ ປະຊາຊົນພາຍໃນບ້ານ ລວມຈຳນວນ 300 ກວ່າລ້ານກີບ. ໃນນັ້ນມູນຄ່າການກໍ່ສ້າງລວມທັງໝົດ 745 ລ້ານກີບ. ນອກນີ້ຍັງມີແຜນຈະສືບຕໍ່ກໍ່ສ້າງໄປຮອດແຫຼ່ງທ່ອງທ່ຽວແກ່ງຊັນ ໄລຍະທາງ 3 ກວ່າກິໂລແມັດ, ມູນຄ່າປະມານ 3 ຕື້ 500 ລ້ານກີບ, ໂດຍຈະໄດ້ດຳເນີນການກໍ່ສ້າງເປັນໄລຍະຕາມເງື່ອນໄຂຕົວຈິງ ແລະ ຈະສູ້ຊົນໃຫ້ສຳເລັດພາຍໃນ 5 ປີ, ເລີ່ມແຕ່ປີ 2026 ເປັນຕົ້ນໄປ. ໃນໂອກາດນີ້ ທາງພາກລັດ ກໍຄືອົງການປົກຄອງເມືອງສາລະວັນ, ພະແນກການ, ອົງການທຽບເທົ່າອ້ອມຂ້າງແຂວງ, ບັນດາຫ້ອງການອ້ອມຂ້າງເມືອງ, ລວມທັງພາກສ່ວນບໍລິສັດຜູ້ປະກອບການ, ພໍ່ຄ້າຊາວຂາຍ, ຕະຫຼອດຮອດລູກຫຼານຂອງປະຊາຊົນພາຍໃນບ້ານບຶງຂາມ ສືບຕໍ່ອຸປະຖຳທຶນຮອນຈຳນວນໜຶ່ງ ເພື່ອປະກອບສ່ວນໃນການກໍ່ສ້າງເສັ້ນທາງໃນຕໍ່ໜ້າອີກດ້ວຍ. ພິທີເປີດນຳໃຊ້ເສັ້ນທາງເບຕົງເສີມເຫຼັກເຂົ້າບ້ານບຶງຂາມໃນຄັ້ງນີ້ ໄດ້ຈັດຂຶ້ນໃນວັນທີ 24 ມີນາ 2026 ໂດຍການເຂົ້າຮ່ວມຂອງທ່ານ ສະໄໝ ໂພທິສານ ເລຂາພັກເມືອງສາລະວັນ, ທ່ານ ບຸນສາ ຂຽມມະນີຄັນໄຊ ປະທານຄະນະກຳມະການປົກຄອງເມືອງ, ມີພະເຖລານຸເຖລະ ຕາງໜ້າພະແນກການ, ຫ້ອງການຕາແສງເມືອງໄຊ, ອຳນາດການປົກຄອງບ້ານບຶງຂາມ ພ້ອມດ້ວຍປະຊາຊົນ, ອົງການປົກຄອງບ້ານໃກ້ຄຽງ ແລະ ພາກສ່ວນທຸລະກິດເຂົ້າຮ່ວມ.